ບາຍດີທຸກຄົນ ຍິນດີຕ້ອນຮັບຊ່ອງກອງສີເນາະ. ມື້ນີ້ເຮົາກໍມາເບິ່ງນາເນາະ ເບິ່ງນຳ ຫຼັງຈາກທີ່ເຮົາດຳນາໄປ 11 ມື້ລະ ມີແຕ່ພໍ່ມາເບິ່ງເນາະ ເຮົາບໍ່ໄດ້ມາເນາະ ມີແຕ່ພໍ່ມາເບິ່ງ ເບິ່ງນ້ຳມັນ ປ່ອຍນ້ຳ ເຮົາບໍ່ໄດ້ມາ ເຮົາກໍໄປວຽກເນາະ. ດຽວມື້ນີ້ເຮົາກໍວ່າງນະ ເຮົາຈັ່ງມາເບິ່ງນຳ ມາເບິ່ງນຳກັນວ່າເຂົ້າເຮົາຊິງາມສ່ຳໃດເນາະທຸກຄົນເນາະ. ຫຼັງຈາກທີ່ເຮົາດຳໄດ້ 11 ມື້ ມາເບິ່ງນຳກັນວ່າຊິງາມສ່ຳໃດ. ນີ້ແຫຼະທຸກຄົນ ມັນຕິດໝົດລະ ຈົນຂຽວໝົດລະ. ອັນຫັ້ນນາເຂົາເຈົ້າເນາະ ກໍຫາດຳເນາະ ກໍຫາດຳໄດ້ສອງສາມມື້ແລ້ວລະ. ດຽວເຮົາຊິພາທຸກຄົນໄປເບິ່ງ. ຈົນຂຽວໝົດລະ ຍັງໄຄເນາະ ປີນີ້ດຳຖືກຍາມຝົນແດ່ ຖືກຍາມຝົນແດ່ ມັນຈັ່ງຂຽວແບບນີ້ໄວ. ແຕ່ລະປີຫັ້ນຈະຕາຍໝົດນະ ປີນີ້ຕິດໄວ້ຢູ່. ດຽວເຮົາຊິໄປເບິ່ງນ້ຳໂຕນີ້ອັດ ນ້ຳຈົນແຫ້ງ ໄຮ່ໂຕນີ້. ດຽວເຮົາຊິໄປແປງນ້ຳກ່ອນທຸກຄົນ ແປງອັນນີ້ໃຫ້ມັນອັ່ງນ້ຳ ມັນແຫ້ງຢູ່ໃນ. ໄຮ່ໂຕນີ້ກໍແຫ້ງ. ນາເຮົາມັນບໍ່ຄ່ອຍມີຫອຍເນາະ ຫອຍບໍ່ຢູ່ ເອົາມາປ່ອຍແລ້ວມັນບໍ່ຢູ່. ຫອຍຄົນ ນາຄົນອື່ນນະ ມີຫອຍຫຼາຍຂະໜາດ ຫອຍກິນເຂົ້າໝົດເລີຍ. ນາເຮົາລະປ່ອຍ ມັນບໍ່ຢາກຢູ່ ບໍ່ຮູ້ມັນເປັນຫຍັງ ຫອຍບໍ່ຢາກຢູ່ນະ. ປະມານສອງສາມອາທິດອີກ ເຮົາກໍເຮັດອັນນ້ຳ ເຮັດໃຫ້ເຂົ້າງາມເນາະ. ມັນກໍຄືປຸ໋ຍຫັ້ນລະທຸກຄົນ ເຮັດມາໃສ່ນາ. ດຽວເຮົາຊິເຮັດລອງມາໃສ່ເບິ່ງ ມັນຊິເປັນແນວໃດເນາະ. ໄຮ່ໂຕນີ້ກໍນ້ຳແຫ້ງຢູ່ໃນຫັ້ນລະ ພຽງໜ້ອຍດຽວນ້ຳ ຖ້າແດດໜ້ອຍດຽວນີ້ມັນແຫ້ງເລີຍ. ມັນຊຶມນະ ນາໂຕນີ້ມັນຊຶມລົງໝົດ. ນ້ຳຫຼາຍຢູ່ ແຕ່ມັນຊຶມລົງ. ຄັນນາກໍຫຍ້າຂຶ້ນຫຼາຍເນາະ. ເບິ່ງຜັກຫັ້ນກ່ອນທຸກຄົນ ມີນ້ຳບໍ່? ໂອ້ ຄັນນາຊິເຈື່ອນນະໂຕນີ້. ມີນ້ຳຢູ່ ໃຫ້ມັນພຽງໜ້ອຍດຽວລະກະຢ່າ ມັນບໍ່ຄ່ອຍມີນ້ຳເນາະ ຢູ່ນີ້ເນາະ. ນາເຂົາເຈົ້າດຳໄດ້ສອງສາມມື້ ເບິ່ງບໍ່ມີນ້ຳ ຖ້າແດດໜ້ອຍດຽວນີ້ຕາຍເລີຍ. ເຂົາບໍ່ອັດເດ້ ເຂົາປ່ອຍຈົນແຫ້ງເລີຍ. ດຽວເຮົາຊິແປງນ້ຳ ແລ້ວກໍເຮົາຊິກັບທຸກຄົນ ກັບເມືອບ້ານກ່ອນ. ເມື່ອກີ້ຝົນຕົກ ຕອນນີ້ຟ້າແດດລະ. ອັນນັ້ນເຂົາເຈົ້າຍັງໄຖນາເນາະ ຖ້າໄຖພ້ອມກັນລະມັນບໍ່ມີນ້ຳເນາະ. ນາເຮົາໄຖແລ້ວ ແລ້ວກະນາອັນທີສອງນີ້ ແລ້ວກະນາເຂົ້າເນາະ. ຖ້າໄຖພ້ອມກັນແລ້ວມັນບໍ່ມີນ້ຳໄຖເນາະ ມີແຕ່ໄຖເທື່ອລະໜ້ອຍ ເທື່ອລະໜ້ອຍ ຖ້ານ້ຳນີ້ລະ. ເຂົາກະຫາມາໄຖ. ໂອ້ ໝາກຄາຍກະເປັນກິນ ໄປເອົາກິນກ່ອນທຸກຄົນ ກິນໝາກຄາຍກ່ອນ. ຂົມ. ເນົ່າ. ແຊບແທ້ ຕຳແຈ່ວກິນນີ້ຄືຊິແຊບ. ເນົ່າ. ເນົ່າ ໝາກໃຫຍ່ແຮງແລ້ວມັນເນົ່າເນາະ. ກິນເຂົ້າເຊົ້າສອງສາມຄຳ ຢາກກິນເຂົ້າລະ. ນີ້ລະທຸກຄົນ ດຽວເຮົາກັບບ້ານລະ ປິດຄລິບກ່ອນ ເຮົາຊິປິດຄລິບກ່ອນທຸກຄົນ ກັບບ້ານ. ຝາກທຸກຄົນກົດໄລກົດແຊແດ່ ໃຫ້ເປັນກຳລັງໃຈເຮັດຄລິບຕໍ່ໆໄປ.